ນີ້ເນາະ. ເອົານ້ຳລົງ. ມື້ນີ້ບໍ່ເອົາກາແຟ ມື້ນີ້ເອົານ້ຳຊາ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ພີ່ນ້ອງ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະບາຍດີ ສະຫວັດດີຄັບ. ຂໍຮ້ອງເພງຊາດໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈພີ່ນ້ອງ. ສະບາຍດີລູກຫຼານທຸກຄົນ. ມື້ນີ້ຈະມາບອກວ່າ ປະເທດລາວຍັງມີໂຊກຢູ່ບໍ່? ຍັງ. ຂ້າບໍ່ຕາຍ ທຳລາຍບໍ່ເບິດ ຕັດຮາກຖອນໂຄນບໍ່ໄດ້ ເພາະວ່າເຂົາມີເວນກຳ ພວກລາວແດງ. ເຂົາສ້າງເວນ ເຂົາສ້າງກຳ ພີ່ນ້ອງ. ທາງອອກຂອງປະເທດລາວຄືຫຍັງ? ພວກເຂົາຕ້ອງຍອມຮັບຄວາມຈິງ ແລະ ໂຮມກັນຄັ້ງໃໝ່. ໂຮມກັນກັບໃຜ? ປະຊາຊົນໂຮມກັນເດີ. ບໍ່ແມ່ນພວກຂີ້ກະຕືກໄດ້ໂຮມ, ແມ່ນປະຊາຊົນໂຮມກັນຄັ້ງໃໝ່. ພາຍໃຕ້ຫຍັງ? ມັນຈະຍອມ ຫຼື ມັນຈະບໍ່ຍອມ? ມັນຈະຍອມເອງ ມັນໄປບໍ່ໄດ້. ພາຍໃຕ້ການນຳພາຂອງລາຊະວົງລ້ານຊ້າງຫົ່ມຂາວ, ສອງອ້າຍນ້ອງອອກເດີນສາຍແລ້ວ, ຈັບມືຖືແຂນກັນໜອນແໜ້ນ, ມີອຳນາດບາລະມີເຕັມທີ່ລົ້ນປ່ຽມ. ໃຜຊິຊັງ, ໃຜຊິກຽດ, ພະອົງກໍບໍ່ສົນ. ໃຜຊິຮັກ, ໃຜຊິບໍ່ຮັກກໍບໍ່ສົນ, ເພາະວ່າເປັນເລື່ອງບ້ານເມືອງ, ບໍ່ເປັນເລື່ອງຂອງຜູ້ໃດ. ສະບາຍດີສີດາ. ເປັນເລື່ອງຂອງຄົນລາວເບິດທຸກຄົນ ທີ່ຈະຍອມຮັບຄວາມຈິງ, ຮັບເອົາຊະຕາກຳບ້ານເມືອງ. 50 ປີ ຢູ່ພາຍໃຕ້ອົງມືມານ, ຢູ່ພາຍໃຕ້ອຳນາດຊາຕານຂອງພວກລັດທິຄອມມິວນິດ, ບ້າຄັ້ງລັດທິ, ເຂັ່ນຂ້າພີ່ນ້ອງປະຊາຊົນຄົນລາວໂຕເອງ, ໄປຍົກຍໍປໍປັ້ນຄົນຊາດອື່ນ, ໄປເລືອກຣັດເຊຍ, ໄປເລືອກຈີນ. ນັ້ນຄືຄວາມຜິດພາດຂອງພວກລາວແດງ. ອາເມລິກາເຂົາຖອນອອກໄປ, ພວກປະຊາທິປະໄຕເຂົາຖອຍໃຫ້, ເຂົາໃຫ້ລວມລາວ, ມັນກໍບໍ່ເອົາ, ມັນກໍບໍ່ປະຕິບັດຕໍ່ກະຕິກາສາກົນ. ນີ້ຄືຊະຕາກຳຂອງພວກມັນລາວແດງ. ນາຍທອງລຸນ ນາຍສອງໄຊຟັງຢູ່, ພວກມັນຈະເອົານຳ ຫຼື ຈະບໍ່ນຳກໍຕາມ, ແຕ່ປະຊາຊົນລາວທັງປະເທດຕ້ອງຕື່ນໂຕ ເປັນຈຳນວນສ່ວນໃຫຍ່ majority. ດັ່ງນັ້ນ ເຮົາບໍ່ຕ້ອງຫວັ່ນໄຫວ, ອາເມລິກາມີແນ່ນອນ, ອາເມລິກາມີແນ່ນອນ. ດຽວຈະອະທິບາຍວ່າແບບໃດ. ດັ່ງນັ້ນ ພວກເຮົາຖ້າບໍ່ມີຜູ້ນຳ, ຖ້າບໍ່ມີຜູ້ມີຄຸນນະວຸດທິ, ຖ້າບໍ່ມີບຸກຄົນສຳຄັນ, ຖ້າບໍ່ມີຄົນເປັນໜ້າເປັນຕາ, ໂລກເຂົາກໍບໍ່ຈັກຊິເວົ້ານຳໃຜ. ເຂົາບໍ່ສາມາດເວົ້ານຳກັບທ້າວ ຂ, ທ້າວ ກ, ທ້າວ ກ. ເຂົາເວົ້ານຳຜູ້ທີ່ມີບາລະມີ. ຄົນມີບາລະມີມັນມີຈັກຄົນໃນໂລກໃນບ້ານເຮົານີ້ ໃນລາວນີ້? ຖາມແດ່ ແມ່ນໃຜຄົນມີບາລະມີທີ່ປະຊາຊົນຍອມກົ້ມໃຫ້ນະ? ຖ້າຕໍ່ໜ້າ ແມ່ນຕັ້ງແຕ່ວ່າມັນບໍ່ມັກ, ແຕ່ວ່າເບິດທຸກຄົນກົ້ມລົງ, ເບິດທຸກຄົນນັ່ງລົງ, ມັນຕ້ອງໄດ້ນັ່ງລົງ. ແມ້ແຕ່ບັກລາວແດງ ມັນບໍ່ມັກລາຊະວົງ ມັນບໍ່ມັກອີ່ຫຍັງກໍຕາມ ມັນຕ້ອງໄດ້ກົ້ມລົງ. ເຫັນຫຼືຍັງ? ຈາກປະເທດໄທໄປ ມັນກົ້ມຫົວໃຫ້ຄົນສຳຄັນຈາກປະເທດໄທໄປ. ອັນນັ້ນແຫຼະ ເຂົາວ່າຜູ້ມີຕະກຸນຄຸນຊາດ. ພະອົງສະເດັດໄປປະເທດລາວ ຢູ່ໃນລະບອບຄອມມິວນິດ ພວກມັນກົ້ມຫົວໃຫ້ນະ. ຍ້ອນຫຍັງ? ແມ້ນແຕ່ວ່າບໍ່ໄດ້ເປັນເຈົ້າຊີວິດກໍຕາມ ເປັນບຸກຄົນສຳຄັນຂອງປະເທດເພື່ອນບ້ານ ມັນກໍກົ້ມຫົວໃຫ້ ເພາະມັນບໍ່ມີທາງເລືອກ. ອັນນີ້ເຫຼນພະເຈົ້າຟ້າງຸ່ມ. ທຸກຢ່າງນັ້ນແຫຼະ ມັນຍອມມາແຕ່ດົນ. ເຫຼນພະເຈົ້າຟ້າງຸ່ມ ທີ່ມີສາຍພົວພັນທີ່ດີ ທີ່ມີການຍອມຮັບທົ່ວໂລກ ອອກມາປາກົດໂຕແລ້ວ ມັນຊິໄປໃສ? ຂ້າພະເຈົ້າເຄີຍເວົ້າຄັ້ງໜຶ່ງ ຕອນເຈົ້າສຸລິວົງສະເດັດມາອາເມລິກາ ມີສະຖານທູດປະເທດເພື່ອນບ້ານ ໄດ້ສະເໜີເຈດຈຳນົງຮ່ວມ ມີບາງອັນບາງຢ່າງທີ່ຂ້າພະເຈົ້າເວົ້າບໍ່ໄດ້ ທີ່ຂ້າພະເຈົ້າເຫັນ ທີ່ຂ້າພະເຈົ້າຮູ້ເນາະ. ອັນນັ້ນເຂົາຮ້ອງວ່າດິບໂລມາຊີ. ດິບໂລມາຊີນີ້ ຜູ້ໃດມີອຳນາດ ດິບໂລມາຊີອັນນັ້ນຈະຕ້ອງເປັນຂອງຜູ້ນັ້ນ. ໃນຕອນນີ້ໂຈນມີອຳນາດ ມັນກໍຫຼິ້ນດິບໂລມາຊີ. ແຕ່ວ່າດຽວນີ້ປະຊາຊົນມີອຳນາດ ປະຊາຊົນມີອຳນາດ. ນີ້ແຫຼະພີ່ນ້ອງ ມັນຢ້ານປະຊາຊົນລາວ ມັນປິດປາກປະຊາຊົນລາວ ມັນບັງອາດຊິມາປິດປາກທ້າວໂຈ້ ໂຈເຊບ ມັນບັງອາດຊິມາປິດປາກຄົນລາວທົ່ວໂລກ. ແຕ່ຕອນນີ້ອາເມລິກາຫຼິ້ນມັນແລ້ວ. ໃນອາເມລິກາ ຜູ້ໃດມາບໍ່ຖືກຕ້ອງ ສົ່ງກັບປະເທດ. ຜູ້ໃດເປັນຄົນບໍ່ດີ ສົ່ງກັບປະເທດ. ເຂົາວ່າຍຸກນີ້ ຟັງຄັກໆເດ້ ຂີ່ຊ້າງລອດ ຂີ່ມອດຂ້າງ ເປັນຂອງຈິງຕອນນີ້ເດ້ ຂີ່ຊ້າງລອດ ຂີ່ມອດຂ້າງ. ພວກຂີ່ມອດຫັ້ນນະ ເປັນພວກບໍ່ດີ ພວກຂີ່ຊ້າງນີ້ລອດ ລອດຊີວິດ ລອດໄປສູ່ຄວາມດີ ລອດໄປເປັນໃຫຍ່ ຂີ່ຊ້າງ. ຟັງຄັກໆ ຂີ່ມອດນະຕິດຕາໜ່າງເຂົາເບິດ. ແຕ່ຊ້າງໂຕບັກໃຫຍ່ລອດໄປໄດ້ເສີຍ ບໍ່ຕາຍ ບໍ່ເປັນຫຍັງ. ເຫຼືອອັນພະລັງສອງອັນລວມກັນ ສະເດັດເຈົ້າທາຍາ ສະເດັດເຈົ້າສຸລິວົງສະຫວ່າງ ລອດຈາກຂີ້ປ້ອຍຂີ້ດ່າ ລອດຈາກການໂຈມຕີ ລອດຈາກການກຽດຊັງ ລອດຈາກການໝາຍເອົາຊີວິດ. ເຂົາຫວັງຂ້າ ເຂົາຫວັງແກງ. ນີ້ແຫຼະ ຂຶ້ນກັບປະຊາຊົນລາວເດີ. ປະຊາຊົນລາວຕ້ອງການເທົ່າໃດ ພະອົງຍິ່ງມາມີບາລະມີຍິ່ງໃຫຍ່. ຂໍໃຫ້ພວກເຈົ້າພາກັນນົບກັນໄຫວ້ຢູ່ໃນໃຈທຸກມື້ທຸກວັນ ເພື່ອຈະລອດພົ້ນຈາກວິກິດອັນນີ້. ນີ້ແຫຼະ ເພື່ອຈະລອດພົ້ນ ເໝືອນດັ່ງປະເທດລາວສະໄໝກ່ອນ ພະເຈົ້າຟ້າງຸ່ມ ມີການໂອລະຫົນ ມີການທໍລະຍົດ ມີການເຂັ່ນຂ້າ ຈັບເຈົ້າຈັບນາຍໄປປະຫານຊີວິດ. ແຕ່ວ່າຕອນພະເຈົ້າອັນຟ້າງຸ່ມກັບບ້ານ ບ້ານເມືອງສະຫງົບສຸກ ບ້ານເມືອງຢູ່ທ່າງສ້າງສາ. ປະເທດລາວໃນຕອນນີ້ກໍວິກິດສຸດໆ ວິກິດສັດທາ ວິກິດສັດທາຈາກປະຊາຊົນ ວິກິດສັດທາຈາກຊາວໂລກ. ນີ້ ດັ່ງນັ້ນ ສອງພະອົງອອກມາປາກົດໃຫ້ເຫັນແລ້ວ. ແຕ່ກ່ອນເຫັນຕັ້ງແຕ່ພະຜູ້ອ້າຍ ຕອນນີ້ເຫັນທັງພະຜູ້ນ້ອງ ຄຽງຄູ່ກັນ ປອງລອງກັນ ງົວກຽນທຽມຄູ່ ພີ່ນ້ອງ ເບິ່ງເອົາ ໃຫ້ພີ່ນ້ອງເບິ່ງເອົາວ່າຈະມີອຳນາດ ມີບາລະມີແຄ່ໃດ. ແຄ່ບໍ່ໄດ້ປາກ ບໍ່ໄດ້ເວົ້າຫຍັງ ຍ່າງເດີນສາຍຊື່ໆກໍໄດ້. ດັ່ງນັ້ນພີ່ນ້ອງ ສຳຄັນ ຜູ້ນຳທາງຈິດວິນຍານ. ຖ້າການຕໍ່ສູ້ຂາດຜູ້ນຳທາງຈິດວິນຍານເປັນໄປບໍ່ໄດ້. ພວກຄອມມິວນິດ ເຂົາກໍເລືອກເອົາໂຮຈິມິນໜວດແບ້ໂຕດຽວ ມາເປັນຜູ້ນຳທາງຈິດວິນຍານຂອງພວກຫວຽດນາມ. ປະເທດຈີນ ເຂົາກໍເອົາເໝົາເຈີຕຸງ, ປະເທດຣັດເຊຍ ເຂົາກໍເອົາເລນິນ. ເຂົາສະຖາປະນາຂຶ້ນມາ, ແມ່ນປະຊາຊົນສະຖາປະນາຂຶ້ນມາ. ປະເທດລາວລ້ານຊ້າງເດລະ, ເຮົາກໍສະຖາປະນາພະອົງ ໃຫ້ຂຶ້ນສູ່ອຳນາດສູງສຸດ ຢູ່ໃນຫົວໃຈ, ຢູ່ໃນດວງໃຈຂອງປະຊາຊົນ. ຄວາມຫຍຸ້ງຍາກ, ຄວາມບໍ່ເຂົ້າໃຈ ຄືອຸປະສັກ. ແຕ່ວ່າພວກເຮົາຕັດອຸປະສັກເຫຼົ່ານັ້ນອອກໄປ, ຄວາມຕິສິນນິນທາໃສ່ຮ້າຍປ້າຍສີຕັດອອກໄປ, ສະໜັບສະໜູນພະອົງ ໃຫ້ມີດາບກາຍະສິດ ກົກຊີ້ຕາຍປາຍຊີ້ເປັນ, ໃຫ້ມີຄ້ອນເທົ້າກົກຊີ້ຕາຍປາຍຊີ້ເປັນ, ຊີ້ໃສ່ນົກໃຫ້ເປັນນົກ, ຊີ້ໃສ່ໝູໃຫ້ເປັນໝູ. ພີ່ນ້ອງ, ຊີ້ໃສ່ຜະເດັດການຕາຍລຽບ, ພີ່ນ້ອງ. ນີ້ແຫຼະ ອຳນາດບາລະມີ ແມ່ນຄົນເປັນຜູ້ເອົາໃຫ້, ຄືປະຊາຊົນ, ຄືເຈົ້າຂອງແຜ່ນດິນ. ເພາະວ່າເຂົາມາພິຈາລະນາເບິ່ງແລ້ວ, ເປັນຫຍັງຈັ່ງຊິໄປຄຽດໄປຊັງພະອົງ? ຖາມວ່າເພິ່ນຜິດຫຍັງ? ເພິ່ນເຮັດຫຍັງຜິດ? ອັນຜູ້ກຽດຊັງ ອັນຖາມວ່າກຽດຊັງເຮັດຫຍັງ? ຫາເຫດຜົນບໍ່ມີ. ຍ້ອນເຂົາເວົ້າ, ຍ້ອນຜູ້ນັ້ນເວົ້າ, ຍ້ອນຜູ້ນີ້ເວົ້າ, ຍ້ອນເຂົາເປົ່າສະໝອງ, ຍ້ອນເຂົາໃສ່ຮ້າຍ. ຂ້າຄົນຍ້ອນການໃສ່ຮ້າຍ, ທຳລາຍຄົນຍ້ອນການຍຸຍົງປຸກປັ່ນ. ນີ້ພີ່ນ້ອງນະ, ຕອນນີ້ເປັນໂອກາດແລ້ວພີ່ນ້ອງ, ເປັນໂອກາດຂອງພວກເຮົາ, ເປັນໂອກາດຂອງຄົນລາວທັງປະເທດ. ຂ້າພະເຈົ້າຊິບອກໃຫ້ຟັງ. ສະບາຍດີເນືອງ. ສະຖານະການຂອງໂລກ ມັນພໍດີເໝາະເຈາະທີ່ພະອົງສະເດັດອອກມາ, ບໍ່ໄດ້ປາກ, ບໍ່ໄດ້ປະກາດ, ແຕ່ໃນໃຈບອກເດີ້, ບອກແລ້ວຢູ່ໃນໃຈຫັ້ນນະ, ຍິນດີພ້ອມແລ້ວໃນໃຈຫັ້ນນະ, ແຕ່ບໍ່ປາກ, ເພາະຂີ້ດິນດາກຊິໄດ້ຍິນ. ກໍເລີຍບໍ່ໄດ້ປາກ, ບໍ່ໄດ້ເວົ້າ, ຍ່າງເສີຍໆ. ຟັງເອົາພີ່ນ້ອງ. ດັ່ງນັ້ນພີ່ນ້ອງ, ໄປບ່ອນໃດຟ້າສະເດື່ອງ. ນີ້ແຫຼະ ເພິ່ນກໍເປັນວິກຕິມຄືກັນກັບເຮົາ, ແລ້ວໄປກຽດໄປຊັງເພິ່ນເຮັດຫຍັງ? ຍ້ອນວ່າເຂົ້າໃຈຜິດ, ຍ້ອນວ່າຫຼົງທາງ, ຍ້ອນວ່າອິດສາບັງບຽດ, ຍ້ອນວ່າບໍ່ຢາກນົບບໍ່ຢາກຂາບ. ບັດພະຄອມມິວນິດມາວ່າຊັ້ນ ນົບຮອດຕີນ, ເອົາເງິນໄປໃຫ້ອີກ ພະຄອມມິວນິດມາ. ເນີ ພວກເຈົ້າຄິດເດີ, ຄິດດີໆ. ພະຄອມມິວນິດບໍ່ມີສິນຈັກໂຕ, ພວກເຈົ້າກໍນົບຂາບຮອດຕີນ, ເພາະວ່າຕາພວກເຈົ້າມົວ, ຕາຖົ່ວ, ຕາບອດ, ບໍ່ເຫັນຮຸ່ງ. ເຫັນພະຍາໜ້າໝາເປັນພະເຈົ້າ, ເຫັນພະເຈົ້າບໍ່ມີຄຸນຄ່າ, ເຂົາຮ້ອງວ່າຕາບອດ, ຫູໜວກ, ປັນຍາປຸ. ແຕ່ຕອນນີ້ ເລື່ອງເຫຼົ່ານັ້ນຈະຫາຍໄປ, ສິ່ງເຫຼົ່ານັ້ນຈະຫາຍໄປ. ເຫັນແລ້ວບໍ່? ເຫັນແລ້ວບໍ່ ປະເທດຂະເໝນ ໄປຟ້ອນບາເລຢູ່ເມືອງຝຣັ່ງເສດ, ກັບມາເປັນພະເຈົ້າແຜ່ນດິນໄດ້ນະ. ຟັງດີໆ, ໃຫ້ພວກເຈົ້າຟັງດີໆ. ສະບາຍດີແກ້ວມິກ. ອັນຄົນລາວດູຖູກກັນລົງຫັ້ນນະ ບໍ່ໄດ້ຫຍັງດອກ, ບໍ່ມີປະໂຫຍດ, ມີແຕ່ເສື່ອມເສຍ, ມີແຕ່ເບິດປະເທດ. ເປີດໂອກາດໃຫ້ຕ່າງປະເທດມາເຈາະຕັບເຈາະໄຕເຈາະໄສ້ເຈາະພຸງຂອງລູກຂອງຫຼານໂຕເອງ. ຖືວ່າໂຕເອງເປັນຄົນດີຫວາ? ດີຢູ່ໃສ? ເຈົ້າດີຫຍັງ? ເຈົ້າເຮັດຫຍັງ? ເຈົ້າສ້າງຫຍັງ? ເຈົ້າດີ? ນີ້ ຕ້ອງຄິດຄຳນຶງເບິດ, ຕ້ອງອ່ານເບິດພີ່ນ້ອງ, ອ່ານໃຫ້ມັນເບິດ, ຕ້ອງເບິ່ງໃຫ້ມັນເບິດ. ລູກຫຼານຂອງພະເຈົ້າຟ້າງຸ່ມ ຍັງມີຊີວິດ, ຍັງເຄື່ອນໄຫວໄດ້,